ມື້ນີ້ນັ່ງກິນເຂົ້ານອກບ້ານ ມາທຳງານພີ່ນ້ອງ. ເຈີໄກ່ຂົ້ວນະ ໄກ່ປ່ານະ ນີ້ກຳລັງຍ່າງມານີ້ ນີ້ເຫັນບໍ່ ນີ້ນະ ຈັບຕົວມັນເປັນໄດ້ນີ້. ມັນມາແຕ່ໃສນີ້ນະ? ເຈີແບບນີ້ໝູ່ເຈົ້າຊິເຮັດຈັ່ງໃດ? ຢາກໄດ້ກໍຢາກໄດ້ເດ້ນີ້. ອອກມາຫາກິນພີ່ນ້ອງ ໄກ່ປ່ານະ. ຊິເວົ້າດອກ ມັນຊິແລ່ນ. ມື້ນີ້ມີຊັອດເດັດພີ່ນ້ອງ ນັ່ງກິນເຂົ້າໃຕ້ຮົ່ມໄມ້ ໄກ່ຂົ້ວ ຫຼື ໄກ່ປ່າພີ່ນ້ອງ ມັນກຳລັງຍ່າງອອກມານີ້ ລາວມາຫາກິນເດ້. ມັນມາທາງໃດເນາະບາດນີ້ເນາະ. ໂຕບັກໃຫຍ່ໜຶ່ງ. ວ່າຄັນແມ່ນຍາມຍິງໄກ່ນະ ຂ້ອຍເຫັນແບບນີ້ນີ້ກໍໄດ້ລາບໂລດແລ້ວ. ດຽວນີ້ບໍ່ແມ່ນຍາມມັນພີ່ນ້ອງ. ມັນອອກມາໃຫ້ເຫັນ ແจ๋ວເລີຍ ມື້ນີ້ນະ. ເຫັນຕົວດຽວ ມີຕົວດຽວພີ່ນ້ອງ. ລົງມາແຕ່ໃສເຮົານີ້? ຄັນແມ່ນຍາມເດືອນ 10 ນີ້ແບບວ່າບໍ່ລອດຂ້ອຍແລ້ວແນວນີ້ນະ. ຂ້ອຍຈັບເພິ່ນແລ້ວແນວນີ້. ວິຫາງບໍ່ມີເວີຍ ຫາງສັ້ນໆນະ. ໂອ້ ມາທາງໃດວະ? ຍ່າງໄປສຸດນັ້ນນະ. ຈັກເພິ່ນມາແຕ່ໃສນະ ພໍວໍແພແວອອກມາ ອອກມາບ່ອນຕົ້ນໄມ້ນີ້ແຫຼະ. ລ້ຽວໄປນະ ເຫັນຄໍຂາວໆ ແລ້ວເພິ່ນຍ່າງອອກມາ ຍ່າງອອກມາ ນີ້ ຂ້ອຍກໍເລີຍໄດ້ຊັອດເດັດພີ່ນ້ອງ ເອົາໄກ່ປ່າໄກ່ຂົ້ວສົດໆ ໂຕເປັນໆເລີຍໃຫ້ເບິ່ງນີ້ນະ. ໄກ່ຂົ້ວ ເພິ່ນບໍ່ເຫັນຂ້ອຍເດ້ນະ ເຫັນບໍ່? ເພິ່ນບໍ່ເຫັນ. ຄັນແມ່ນຍາມເດືອນ 10 ນີ້ ຂ້ອຍກໍຄືຊິບໍ່ພາດດອກສ່ຳນີ້ ນັດດຽວເທົ່ານັ້ນລະນີ້ ໄດ້ລາບໂລດແລ້ວ. ຍ່າງຂຶ້ນມາລະ. ມີການສ່ອງຄໍອອກມາເບິ່ງອີກ ແລ້ວຂ້ອຍຖ່າຍວິດີໂອເຈົ້າຕັ້ງດົນລະ ເຈົ້າບໍ່ເຫັນຂ້ອຍຫວານີ້? ເອົາຍ່າງອອກມາ ໄປຖ່າຍວິດີໂອຊື່ໆ ແລ້ວບໍ່ໄດ້ເຮັດຫຍັງ. ຍ່າງຂຶ້ນມາ ຍ່າງຂຶ້ນມາ ຍ່າງເຂົ້າມາໃກ້ໆ. ໂຕບັກໃຫຍ່ນະພີ່ນ້ອງເອີຍ. ໂອ້ຍ ລາບແຊບເດ້ເພິ່ນນີ້ນະ ໄກ່ນີ້ນະ ໄກ່ຂົ້ວນີ້ນະ ໄກ່ ນີ້ ເພິ່ນບໍ່ເຫັນຂ້ອຍເດ້ນະ ຂ້ອຍກໍນັ່ງຖ່າຍເພິ່ນເສີຍ ແບບ ຊິບິນບໍ່? ຍ່າງມາ ຍ່າງມາ. ໂອ້ ໂຕບັກໃຫຍ່ ມາ. ຄັນເຫັນຍາມເດືອນ 10 ນີ້ ເຈົ້າບໍ່ລອດຂ້ອຍແລ້ວງານນີ້ນະ. ຢືນຢູ່ແບບນີ້ນະ ແຕ່ວ່າຊິລາບກັນນັ້ນແຫຼະ. ຍ່າງຂຶ້ນມາໃກ້ໆແດ່. ຫາງເພິ່ນສັ້ນໆ ກໍເພິ່ນຂຶ້ນມາໃຫ້ຖ່າຍມື້ນີ້. ມາ ໄກ່ປ່າເດ້ນະພີ່ນ້ອງ. ນີ້ຂ້ອຍໄດ້ພາບໄກ່ປ່າແບບສົດໆ ໂຕເປັນໆ ໃຫ້ເບິ່ງເລີຍນີ້. ຢູ່ໄກຂ້ອຍປະມານວານີ້ນະ ປະມານ 2 ວາພີ່ນ້ອງ 2 ວານີ້ລະນີ້. ເພິ່ນບໍ່ເຫັນຂ້ອຍເດ້ນີ້. ເຕີ ຍ່າງແບບພະເອກໃຫ້ກູເບິ່ງເລີຍເນາະ ມຶງເນາະ. ແຈ່ວແທ້ແບບນີ້. ເອົາມາ. ມື້ສວຍນີ້ພັກທ່ຽງເນາະ. ໄກ່ນະມັນຍ່າງມາຫາຂ້ອຍຢູ່ນີ້ ຂ້ອຍນັ່ງກິນເຂົ້າຢູ່ຮົ່ມໄມ້ນີ້ເນາະ. ມັນຍ່າງມານະ ໄກ່ຂົວພີ່ນ້ອງ. ຂ້ອຍວ່າ ຍ່າງ ມັນຄືບໍ່ມາແບບນີ້ ຍາມເປີດປ່າ ຍາມເດືອນ 10 ນະ. ວ້າຍ ຄັນເຫັນແບບນີ້ນີ້ ມັນບານຂ້ອຍແລ້ວ ຢືນຢູ່ນີ້ເດ້. ແຈ່ວເລີຍວ່າ ມາຈັ່ງໃດນີ້. ຂ້ອຍນັ່ງກິນເຂົ້າຢູ່ນີ້ເນາະ ບໍ່ຄິດບໍ່ຝັນ ພີ່ນ້ອງເອີຍ. ນັ່ງກິນເຂົ້າຢູ່ນີ້ເນາະ ມັນມີຮົ່ມເດ້. ນີ້ ນົກມັນຍ່າງມານີ້ ນີ້ ຍ່າງມານີ້ແຫຼະ ນີ້ນົກນະ ໄກ່ຂົວນະ. ຂ້ອຍກໍເລີຍໄດ້ຄລິບເດັດ ດຽວມື້ແລງຂ້ອຍຊິຕໍ່ຄລິບ ແລ້ວກໍຈະລົງໃຫ້ເບິ່ງພີ່ນ້ອງ. ຍ່າງມານີ້ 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 ຍ່າງຂຶ້ນມາຫັ້ນ. ແຕ່ຂ້ອຍນັ້ນເຫັນເພິ່ນແລ້ວ ແຕ່ຕອນຂ້ອຍນັ່ງກິນເຂົ້າຢູ່ ແລ້ວຂ້ອຍຫຼຽວໄປເນາະ ບ່ອນຕົ້ນໄມ້ນະ. ດຽວຊິພາຍ່າງໄປເບິ່ງເດີ ຕົ້ນໄມ້ນີ້ເນາະ. ນີ້ເພິ່ນຍ່າງຂຶ້ນ ອັນນີ້ເປັນບ່ອນເພິ່ນຍ່າງຂຶ້ນມາ ຂ້ອຍຖ່າຍໄດ້ນະ. ເພິ່ນຍ່າງຂຶ້ນມານີ້ ເພິ່ນມາເຄຍກິນຢູ່ນີ້ນະ. ນີ້ ເພິ່ນຍ່າງຂຶ້ນມານີ້ ນີ້ຮອຍເພິ່ນຂຶ້ນມານີ້ ມາເຄຍກິນຢູ່ນີ້ ແລ້ວກໍຍ່າງຂຶ້ນມາຫາຂ້ອຍຢູ່ຫັ້ນ. ຂ້ອຍນັ່ງກິນເຂົ້າຢູ່ ເພິ່ນອອກມາຈາກຕົ້ນໄມ້ນີ້ ອອກມາຈາກນີ້ ຫຼຽວໄປເຫັນຄໍຂາວພຳວຳຢູ່. ຫ້ວຍ ໄກ່ຕົວນັ້ນຫວາ ຈັກເພິ່ນມາແຕ່ໃສ. ອັນນີ້ເພິ່ນກໍຍ່າງໄປພຸ້ນແລ້ວ ເພິ່ນກໍນັ່ງຢູ່ນັ້ນ ນັ່ງຢູ່ນັ້ນເນາະ ນັ່ງໃກ້ໆຮົ່ມນັ້ນນະ ນັ່ງຢູ່ຮົ່ມ ຮົ່ມນີ້ ຂ້ອຍຍ່າງ ນັ່ງຢູ່ນີ້ ຍ່າງຂຶ້ນມານີ້ ໄກ່ຍ່າງຂຶ້ນມານີ້ ຂ້ອຍນັ່ງ ຂ້ອຍນັ່ງຢູ່ນີ້ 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 ໄກ່ຍ່າງຢູ່ນີ້ ເພິ່ນຍ່າງມານີ້ ຍ່າງໄປນີ້ ບໍ່ຮູ້ມັນໄປໃສລະ ອອກມາບໍ່ເຫັນຊ້ຳ. ກໍເລີຍໄດ້ຖ່າຍຄລິບໄປໃຫ້ເບິ່ງພີ່ນ້ອງ. ບໍ່ເຄີຍເຫັນມັນມານີ້ຈັກເທື່ອນະ ຈັກມັນມາແຕ່ໃສ ຂ້ອຍກໍບໍ່ຮູ້ຄືກັນນະ. ມີແຕ່ປ່າພີ່ນ້ອງ ໃນລຸ່ມນັ້ນເປັນຫ້ວຍນະ ຫ້ວຍນະ ປ່າບັກຫຼາຍ. ເອົາ ຂ້ອຍເຫັນອີ່ຫຍັງເຕັ້ນວາມໂລດ. ກະຮອກກໍມີແຕ່ໂຕໃຫຍ່ໆເດ້ຢູ່ໃນປ່ານີ້ນະ. ກວາງກໍຫຼາຍພີ່ນ້ອງ ກວາງຫຼືຟານນະ. ມື້ນັ້ນຂ້ອຍທັນໄດ້ຖ່າຍຄລິບ ເຈີສອງໂຕພີ່ນ້ອງ. ຮອຍກວາງນະບັກຫຼາຍນະ ນີ້ຊິພາໄປເບິ່ງ ຮອຍກວາງຮອຍຟານເດີ ຫຼາຍອີ່ຫຼີເດ້. ນີ້ ມື້ນັ້ນຂ້ອຍນັ່ງຖ່າຍຄລິບຢູ່ນີ້ ກໍບໍ່ເຫັນເພິ່ນ ເພິ່ນຢູ່ຫັ້ນ ຟານ ນີ້ຂ້ອຍນັ່ງຢູ່ນີ້ ຟານມັນອອກມາຫັ້ນ. ມື້ນັ້ນເບິ່ງເດີ ຮອຍທາງມັນທ່ຽວພີ່ນ້ອງ ຂ້ອຍຊິພາເຈົ້າເບິ່ງທາງມັນທ່ຽວ ເຫັນບໍ່ນີ້? ນີ້ເປັນທາງປູກປ່າ ບໍ່ແມ່ນທາງງົວເດ້ພີ່ນ້ອງ. ມາຮອຍມັນຫັ້ນ ຮອຍມັນຕິ ແມ່ນບໍ່ນີ້? ຮອຍບໍ່ນີ້? ຮອຍຟານນີ້ເນາະ ມີຫຼາຍເດ້ຟານຢູ່ນີ້. ຫຼາຍ ກວງຟານຢູ່ໃນປ່ານີ້ນະພີ່ນ້ອງ. ມີແຕ່ຮອຍກວງຟານຍ່າງຢູ່ແຖວນີ້ພີ່ນ້ອງ ຍ່າງກັບໄປກັບມາຢູ່ນີ້ນະ ຮອຍມັນນະ ຮອຍໄປແລ້ວກໍຮອຍກັບ. ໂອ້ ເຫັນບໍ່ ຍ່າງມາ ມີແຕ່ຮອຍໃຫຍ່ໆນະນີ້ ນີ້ຮອຍໃໝ່ໆຢູ່ເດ້ນີ້ ຮອຍໃໝ່ໆນະ. ແມ່ນເບິດລະນີ້ ຮອຍມັນໄປພຸ້ນເນາະ ຮອຍເຂົ້າປ່າພຸ້ນ. ຂ້ອຍນັ່ງຢູ່ນີ້ ນັ່ງຢູ່ ຟານມັນກໍອອກມາ. ເອົ້າ ທີນີ້ ມື້ນີ້ເຫັນໄກ່ມື້ນີ້ ໄກ່ອອກມາ ແจ๋ວພີ່ນ້ອງ ເພາະວ່າພັກທ່ຽງເດ້ ມັນອອກມາ ກໍໄດ້ເຫັນມັນ.